ພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ຮ່ວມກັບຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງສັງທອງ ແລະ ສູນພັດທະນາສີມືແຮງງານນະຄອນຫຼວງວຽງຈັນ ໄດ້ຈັດຊຸດຝຶກອົບຮົມວິຊາຊີບດ້ານການຕັດຫຍິບ ແລະ ເສີມສວຍ ໃຫ້ແກ່ຜູ້ທີ່ທຸກຍາກ ແລະ ດ້ອຍໂອກາດຂອງເມືອງສັງທອງ, ເຊິ່ງເປັນເມືອງທີສາມ ແລະ ເປັນເມືອງສຸດທ້າຍທີ່ຢູ່ໃນໂຄງການສ້າງວຽກເຮັດງານທຳ ໃນການແກ້ໄຂການວ່າງງານ ແລະ ຄວາມທຸກຍາກປີ 2017 ຂອງພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ. ບ້ານຝຶກອົບຮົມດ້ານການຕັດຫຍິບ ແລະ ເສີມສວຍໃນຄັ້ງນີ້ ໄດ້ຈັດຂຶ້ນໃນວັນທີ 11 ທັນວາ 2017 ຢູ່ທີ່ສະໂມສອນຫ້ອງການໂຍທາທິການ ແລະ ຂົນສົ່ງເມືອງສັງທອງ, ໂດຍການເຂົ້າຮ່ວມຂອງທ່ານ ຄຳມູນ ຕຽງທະລາດ ເຈົ້າເມືອງສັງທອງ, ທ່ານ ແໜ່ນທອງ ລືໄມສອນ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ຜູ້ເຂົ້າຝຶກທີ່ມາຈາກ 14 ບ້ານຂອງເມືອງສັງທອງເຂົ້າຮ່ວມ. ສຳລັບບ້ານຝຶກອົບຮົມໃນຄັ້ງນີ້ ຜູ້ທີ່ເຂົ້າຮ່ວມແມ່ນຈະໄດ້ຮຽນຮູ້ບົດຮຽນທາງດ້ານການເສີມສວຍ, ເຊິ່ງມີວິຊາສະຜົມ, ຍືດຜົມ, ຕັດຜົມຍິງ, ຈັດແຕ່ງຊົງຜົມ, ແຕ່ງເລັບ, ຍ້ອມສີຜົມ, ດັດຜົມ, ແຕ່ງໜ້າ ແລະ ອື່ນໆ. ສ່ວນດ້ານການຕັດຫຍິບແມ່ນມີຂັ້ນຕອນຂອງການນຳໃຊ້ຈັກຫຍິບ, ວິທີຢຽບຈັກຫຍິບເຄື່ອງ, ການວັດແທກ, ແຕ້ມແບບ, ຕັດແບບຂອງເສື້ອ ແລະ ສິ້ນ, ລວມໄປເຖິງຂັ້ນຕອນຂອງການຫຍິບນຸ່ງແບບສຳເລັດຮູບ. ເຊິ່ງການຈັດຊຸດຝຶກອົບຮົມໃນຄັ້ງນີ້ແມ່ນຈະໃຊ້ເວລາທັງໝົດ 15 ວັນ ແລະ ພາຍຫຼັງສຳເລັດ, ຜູ້ເຂົ້າຝຶກອົບຮົມຈະໄດ້ນຳເອົາບົດຮຽນ ແລະ ປະສົບການຕົວຈິງ ໄປໝູນໃຊ້ເຂົ້າໃນການປະກອບອາຊີບດ້ວຍຕົນເອງ ແລະ ສາມາດສ້າງວຽກເຮັດງານທຳ, ສ້າງລາຍຮັບທີ່ດີເຂົ້າໃນຄອບຄົວ, ເຮັດໃຫ້ຄົນໃນຄອບຄົວສາມາດຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ.